ໂທບໍ່ໄດ້ເລີຍ ໂທແຕ່ບໍ່ໄດ້. ຈັກເດືອນແລ້ວເຈົ້າບໍ່ໄດ້ໂທຫາເຂົາ? ໂທບໍ່ໄດ້. ຮອດເດືອນແລ້ວ? ໂອ້ ໄດ້ 3 ເດືອນໂອ້. ໄດ້ 3 ເດືອນແລ້ວ? ເຈົ້າຕິດຕໍ່ຫາອູກັບອັນອີນບໍ່ໄດ້ ໄດ້ 3 ເດືອນແລ້ວ? ບໍ່ໄດ້ເລີຍ ເຮົາສົ່ງສຽງໄປ ໂທລະສັບລາວກໍເສຍເດ້. ສະບາຍດີ ສະບາຍດີ ແລະ ສະຫວັດດີເດີພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດເນາະ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງເນາະ. ກະມື້ນີ້ຄູດອຍມີຂ່າວ ຂ່າວກ່ຽວກັບນາງຢັດ ພໍ່ແມ່ພີ່ນ້ອງເອີຍເນາະ ກະຄືຕອນເມື່ອກີ້ນີ້ແຫຼະ ຄູດອຍຫາວາງສາຍກັບນາງຢັດ ພໍ່ແມ່ພີ່ນ້ອງເອີຍເນາະ ກະມີຂ່າວ ຂ່າວກ່ຽວກັບນາງຢັດຢູ່ທີ່ປະເທດຈີນພຸ້ນແຫຼະ ທີ່ວ່າໂທຫາຄູດອຍ ພໍ່ແມ່ພີ່ນ້ອງເນາະ. ມີ FC ຫຼາຍທ່ານ ພໍ່ແມ່ພີ່ນ້ອງເອີຍເນາະ ທີ່ວ່າຍັງຄອຍຕິດຕາມ ແລ້ວກະຖາມຂ່າວຂອງນາງຢັດວ່າຢູ່ຈັ່ງໃດ ກິນຈັ່ງໃດ ສະບາຍດີບໍ່ນະເນາະ. ຫຼັງຈາກທີ່ວ່ານາງຢັດໄປຢູ່ຈີນໄດ້ຢູ່ປີ 2 ປີນັ້ນແຫຼະ ພໍ່ແມ່ພີ່ນ້ອງເນາະ ແຕ່ວ່າມື້ນີ້ນາງຢັດໂທຫາຄູດອຍ ແລ້ວກະຄູດອຍກະຈະໄດ້ເອົາໂຕທີ່ວ່າຄູດອຍກັບນາງຢັດລົມກັນ ມາໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ຟັງ ພໍ່ແມ່ພີ່ນ້ອງເອີຍເນາະ. ກະຄືນາງຢັດຢູ່ປະເທດຈີນພຸ້ນເປັນຈັ່ງໃດເນາະ. ຮາໂລ ເຮັດຫຍັງຢູ່? ເຊົ້າແລ້ວ. ຮະ? ເຮັດຫຍັງຢູ່ເຮືອນ? ສະບາຍດີຢູ່ຕິ? ໄປ ຍັງຢາກໄປຢູ່ບ້ານ. ຢາກມາຢູ່ບ້ານ. ໄປຈະໄດ້ ລູກຍັງນ້ອຍນີ້. ຕິງຕິງເອີຍ. ມັນຍັງຂີ່ອັນນັ້ນຕິ ຂີ່ລໍ້ຕິ? ແມ່ນຫຍັງ? ວ່າລູກເຈົ້າຂີ່ລໍ້ຕິ? ໄດ້ປີປາຍແລ້ວເນາະ ໄດ້ປີປາຍແລ້ວເນາະ. ບໍ່ໄດ້ໄປວຽກ ບໍ່ໄດ້ໄປການຫຍັງຫວາ? ມີແຕ່ຢູ່ກັບລູກຕິ? ຢູ່ກັບລູກ ບໍ່ກີ້ຜົວໄປຈ້າງ ຢູ່ກັບລູກກໍບໍ່ໄປຫຍັງ. ຜົວເຈົ້າໄປຈ້າງແມ່ນຫຍັງ? ໄປຍົກປູນ ຍົກແມ່ນຫຍັງ ຈ້າງໜ້ອຍໜຶ່ງ ມື້ໜຶ່ງເອົາມາ. ບອກໄປຈ້າງຢູ່ໃກ້ ສະບໍ່ໄປວ່າ ລູກຍັງນ້ອຍ ລູກນີ້ຊິຍ່າງໄດ້ ໄປຈ້າງໃກ້ ສະບໍ່ໄປ. ໄປໄກ ເປັນຫ່ວງລູກເປັນຫ່ວງເມຍຕິ? ບໍ່ຮູ້ລາວ. ຕິງໆ ອາ ຕິງໆ ໂອ້ ເອີ້ນກໍບໍ່ມາອີກ. ໄປໆໆ. ມື້ເທົ່າໃດລາວໄປ? ເມື່ອວານ. ວ່າຜົວເຈົ້າໄປນີ້ ໄປຈ້າງນີ້ມື້ໜຶ່ງເທົ່າໃດ? ຈັກຢວນ? ໂອ້ ຕອນໜຶ່ງກໍໄດ້ 100 ໜຶ່ງ. ອໍ ຕອນ 100 ຢວນຕິ? ສອງມື້ກໍໄດ້ 200. ເອົາ ຢູ່ຈີນພຸ້ນ ໄດ້ຫຼາຍກວ່ານັ້ນບໍ່? ຄືວ່າ ບໍ່ໄດ້ຫຼາຍນີ້ ຈິງໆ ເອີ. ແຕ່ວ່າຕີເປັນເງິນບາດ ໂອ້ ຕອນໜຶ່ງກໍ ໂອ້ ແພງ ໂອ້ ເນາະ ຕອນໜຶ່ງກໍ 400 ພຸ້ນເດ້ 450 ພຸ້ນເດ້ເນາະ. ບໍ່ແມ່ນວ່າ ຄັນແມ່ນເງິນລາວກໍຕອນໜຶ່ງກໍເກືອບຮອດ 300,000 ພຸ້ນເດ້ເນາະ. ໂອ້ຍ ອາພິງ ອີພິງ ເອີຍຍະ ອີພິງ ເຢ້ ສ້າງຫຍັງແລ້ວ ອີພິງນີ້. ໂອ້ຍ ເບິ່ງໂທລະສັບກໍດີ ຢາກເອົາແລ້ວຫວາ. ເອີ ແຮງ ວ່ານີ້ແມ່ນ ແຮງ ແມ່ນ ພໍ່ ພໍ່ນີ້ໄປຈ້າງ ແຮງໃຫຍ່ ແຮງຄືທ້າວອູເນາະ ຍາດ. ວ່າລູກເຈົ້ານີ້ແຮງໃຫຍ່ ແຮງຄືອັນທ້າວອູເນາະ. ໂອ້ ແຮງໃຫຍ່ແລ້ວນະ ແຮງຄືອູນີ້ ຄືອູ. ນະ ທ່ານລຸງເອີຍ ແດ່ ລຸງເອີຍ ອີພິງ ລຸງເອີຍ ຄືຟັງແມ່ ເອີຍ ອີພິງ ອີພິງເອີຍ ຕາໂທ້ ບໍ່ສົນໃຈລຸງເລີຍ. ໂອ້ຍ ຢາກຍ່າງແລ້ວ ອີພິງນີ້ ຍາຍ ວ້າຍ ມີແຂ້ວສອງເຫຼັ້ມແລ້ວ ເຮີ້ຍ ເອີ ມີແຂ້ວສອງເຫຼັ້ມແລ້ວ ພໍ່ແມ່ພີ່ນ້ອງເອີຍ. ໂອ້ ຍັງໄປແທ້ວ່າ ໄປພໍ່ປູ່ ພໍ່ປູ່ກັບເຮົາຢູ່ເຮືອນ ບໍ່ມີໃຜຢູ່ ແມ່ຍ່າໄປຕະຫຼາດ ນ້ອງສຸງວັນນັ້ນກໍໄປຕະຫຼາດ ບໍ່ໄດ້ມາ. ດຽວນີ້ບໍ່ອັນນັ້ນຫຼາຍແລ້ວຕິ ດຽວນີ້ນະ ກິນເຂົ້າກິນນ້ຳຫຍັງກໍກິນຮ່ວມນຳເຂົາເຈົ້າໄດ້ລະຕິ ດຽວນີ້ນະ. ເອີ ມື້ກີ້ນອນຝັນໂທແທ້ວ່າ ນອນຝັນວ່າລາວ ນອນຝັນວ່າລາວຮອດຢູ່ນີ້ ເຮົາກອດລາວ ເຮົາສູ້ລາວແທ້ວ່າ ທັງຄືນເຖິງຍັງໄຫ້ຢູ່. ເຈົ້ານອນຝັນວ່າເຈົ້າກອດອູ? ນອນຝັນນະແທ້ວ່າ. ເຈົ້າກໍໄດ້ໂທຫາ ເຈົ້າກໍໄດ້ໂທຫາ ໂທບໍ່ໄດ້ເລີຍ ໂທແຕ່ບໍ່ໄດ້. ຈັກເດືອນແລ້ວເຈົ້າບໍ່ໄດ້ໂທຫາເຂົາ? ໂທບໍ່ໄດ້ ຮອດເດືອນແລ້ວ. ໂອ້ ໄດ້ 3 ເດືອນໂອ້. ໄດ້ 3 ເດືອນແລ້ວ. ເຈົ້າຕິດຕໍ່ຫາອູກັບອັນອີນບໍ່ໄດ້ ໄດ້ 3 ເດືອນແລ້ວ. ບໍ່ໄດ້ເລີຍ ເຮົາສົ່ງສຽງໄປ ໂທລະສັບລາວກໍເສຍແດ່. ອັນນ້ອງເຮົາເອົາຄົນຈີນຢູ່ເມືອງພາເດ້ ບໍ່ໄດ້ມາຢູ່ຈີນ ບອກເຮົາວ່າໂທລະສັບລາວເສຍແລ້ວ. ແມ່ນໂທລະສັບອັນນາງລີ ນາງອີນີ້ຊື້ໃຫ້ນຳເຮົານີ້ ເຮົາບໍ່ໄດ້ໃຊ້ນີ້ ເຮົາໄປຢູ່ວຽງ ຜົວກໍຊື້ໂທລະສັບໄອໂຟນໃຫ້ເຮົານີ້ ເຮົາກໍໃຫ້ລາວນີ້ ດົນລະແທ້ວ່າ ໂອ້ ນີ້ເສຍແລ້ວ ຕັດກ້ວຍແລ້ວ ຍິນນ້ອງວ່າ ຕັດກ້ວຍແລ້ວ ອະນາໄມແລ້ວວ່າ ຊິໄປຢູ່ບ້ານ ຢາກໄດ້ເຮົາຮູ້ ລາວວ່າ. ດຽວນີ້ຍັງຢູ່ເມືອງເມິງພຸ້ນເນາະ. ວ່າຕັດກ້ວຍແລ້ວ ອະນາໄມແລ້ວ ຍັງຖ້າເງິນ. ອໍ ດຽວນີ້ກ້ວຍນີ້ມັນຕັດແລ້ວ ອະນາໄມແລ້ວ ຍັງຖ້າເງິນ ເລີຍກັບມາບ້ານ. ໄດ້ຍິນນ້ອງເຂົາວ່າ ໂທຫາລາວນີ້ກໍບໍ່ໄດ້ ໂທຫາຄົນອື່ນບໍ່ໄດ້. ເຮົາມີເຟສແລ້ວ ເຮົາໂທນ້ອງຊາຍກໍບໍ່ໄດ້ອີກ ສົ່ງສຽງບໍ່ໄດ້ອີກ. ເຮົາກໍບໍ່ໄດ້ໄປພຸ້ນດົນແລ້ວ ເມືອງພານໄດ້ 2-3 ເດືອນແລ້ວ ບໍ່ໄດ້ໄປພຸ້ນດົນນະ. ຊ່ວງນີ້ລົດເຮົາ ເຈົ້າຢູ່ໃສນີ້ ເຈົ້າຢູ່ໃສ ເຈົ້າຢູ່ ຢູ່ຫ້ວຍຊາຍ ຢູ່ຫ້ວຍຊາຍ. ໂອ້ໂຫ ຢາກໄປຢູ່ບ້ານ ແມ່ຍ່າວ່າ ລູກບໍ່ໄດ້ໃຫຍ່ ໃຫຍ່ກໍໄປ ໄປ ລູກບໍ່ໄດ້ໃຫຍ່ ວ່າຈັ່ງນັ້ນ ບໍ່ພໍໄປຈ້າງເງິນໄປ ເຮົາຖຽງກັນມື້ ເຮົາຢາກໄປຢູ່ບ້ານນີ້ ແມ່ຍ່າວ່າເຮົາຄຽດແທ້ ວ່າເຮັດຫຍັງ ລູກບໍ່ໄດ້ໃຫຍ່ ໄປກໍໄປ ວ່າໄປ ໄປກໍໄປ ພວກເຮົາກໍເຮົາໄປກໍໄປ ໄປມື້ໜຶ່ງມາ ລູກບໍ່ໄດ້ໃຫຍ່ ບໍ່ໄດ້ໂຮງຮຽນ ຢາກໄປ ໄປ ເຮົາຄຽດ ລາວກໍຄຽດຄືກັນອີກ. ແມ່ຍ່າກໍເຮົາແຕ່ບໍ່ວ່າ ແມ່ຍ່າກໍວ່ານຳເຮົາ ແມ່ຍ່າຢາກວ່ານຳເຮົາ ວ່າເຮົາບໍ່ຕອບ ແມ່ຍ່າກໍຄຽດແທ້ໆວ່າ ພວກມື້ຄືນນີ້ພວກດ່າວ່າ ແມ່ຍ່າວ່າຫຍັງເຮົາກໍບໍ່ຕອບ ແມ່ຍ່າເອີ້ນໄປກິນເຂົ້າເຮົາກໍບໍ່ຕອບ ແມ່ຍ່າກໍຄຽດ. ກໍໄປຢູ່ບ້ານແມ່ ແມ່ເຮົາກໍຄຽດຄືກັນເນາະ. ເອົາໄປ ໄປນີ້ຄຽດເຮັດຫຍັງ? ແມ່ຍ່າເຈົ້າບອກວ່າ ຖ້າລູກເຈົ້າໃຫຍ່ກ່ອນ ແລ້ວກໍໃຫ້ເຈົ້າພາ ໃຫ້ຜົວພາເຈົ້າມາ ມາຢາມລູກ ແລ້ວກໍກັບໄປຊີ້ຫວາ. ພໍ່ກໍວ່າ ລູກບໍ່ໄດ້ໃຫຍ່ ຍາມໃດກໍໄປຢູ່ບ້ານ ເຮົາບໍ່ວ່າເທື່ອໜຶ່ງກໍວ່າຕະຫຼອດ ຕະຫຼອດ ຕະຫຼອດ ໂອ້ ວ່າເຮົາສະດຸ້ງລູກ ກໍແມ່ນຄຳເຂົາວ່າແຫຼະ ກໍລູກເຈົ້າຍັງບໍ່ໄດ້ໃຫຍ່ເທື່ອດູ ລູກເຈົ້າຍັງນ້ອຍນະ ເຈົ້າຊິມາຈັ່ງໃດ? ປະລູກໃຫຍ່ໜ້ອຍໜຶ່ງແລ້ວຄ່ອຍມາກໍໄດ້. ເປັນຫຍັງ? ໂອ້ ຢາກຝາກເງິນ ຢາກຝາກເງິນໃຫ້ລາວ ຝາກໃຫ້ອູ້ອີນນີ້ ມັນຢູ່ເທິງໆ ໂອ້ ເຮັດຈັ່ງໃດ? ຢາກຊື້ເຄື່ອງມັນຍັງຝາກ ໂອ້ ເ ພງແທ້ວ່າ ໄປຮອດຢູ່ລາວນີ້ເນາະ 200. ແພງໂອ້ ສົ່ງແຕ່ຈີນໄປ ຈີນມານີ້ແພງ. ຢູ່ນີ້ຊື້ບໍ່ແພງ ຢູ່ນີ້ຊື້ບໍ່ແພງ ຊື້ຂອງກິນບໍ່ແພງນະ ພາກ ຄືມື້ນັ້ນເນາະ ຄືມື້ນັ້ນເນາະ ພາກເຄື່ອງ ເອົາພາກເຄື່ອງ ພາກຂອງປ້າ ພາກມາຫຍັງອັນນັ້ນ ເອົາພາກເທື່ອໜຶ່ງ ໂອ້ 200 ໂອ້ ເພື່ອວ່າ ໂອ້ ແພງແທ້ແພງວ່ານີ້ ມີເງິນກໍພາກເງິນ ນຶກວ່າພາກເງິນ ລາວກໍຊື້ຢູ່ລາວນີ້ກໍໄດ້. ແມ່ນແຫຼະ ມີເງິນແລ້ວແມ່ນຝາກເງິນຫັ້ນແຫຼະ ເພາະວ່າຖ້າຝາກເຄື່ອງຝາກຂອງນີ້ ປະໂທ ເຈົ້າຝາກອັນ ສົມມຸດເຈົ້າຝາກອັນນັ້ນ ແລ້ວກໍຄ່າຂົນສົ່ງກໍປະມານ 200 ເນາະ ເຈົ້າວ່າເນາະ 200 ມັນກໍເກືອບ 600,000 ແລ້ວເດ້ ນີ້ 600,000 ເຂົາໄປຊື້ຫຍັງກັນ ມັນກໍໄດ້ແລ້ວເດ້. 600,000 ໂອ້ ພວກກໍຄິດໄລ່ ໂອ້ 600,000 ໂອ້. ນະ 600,000 ເຈົ້າໄປຊື້ຫຍັງມັນກໍໄດ້ແລ້ວດູ 600,000. ແພງແທ້ແພງວ່ານີ້ ເທື່ອນີ້ ໂອ້ ບໍ່ພາກ ເຂົາວ່າຈັ່ງນັ້ນ ມີເງິນໜ້ອຍກໍພາກເງິນ ເຂົາວ່າຈັ່ງນັ້ນ. ຢູ່ນີ້ພວກວ່າເຄື່ອງບໍ່ແພງ ເຄື່ອງ ພາກຮອດຢູ່ລາວນີ້ແພງ ໂອ້ ເຮົາພາກໄດ້ 20 ມື້ເລີຍ 20 ມື້ຮອດຢູ່ລາວນີ້. ອໍ ເກືອບຮອດເດືອນພຸ້ນເນາະ ຊັ້ນເນາະ. ຮອດເດືອນ ໂອ້ 20 ມື້. ໂອ້ ດົນເຕີບ. ຖ້າແມ່ນຢູ່ໄທ ຢູ່ໄທມີແຕ່ 5-6 ມື້ກໍຮອດແລ້ວນະ ຢູ່ໄທ. ວ້າຍ ອູ່ພາກສອງນີ້ ອູ່ພາກສອງນີ້ ຄືອູ່ແທ້. ລາວເບິ່ງໂທລະສັບນຳລາວ ຄືຢາກເອົາ. ພໍນອນລາວຝັນວ່າເຖົ້າອູ່ລົ້ມ ເຖົ້າອູ່ໄປອາບນ້ຳໃຫຍ່ໆແທ້ວ່າ ເຖົ້າອູ່ລົ້ມນ້ຳນີ້ມັນຕາຍ ເຮົາໄຫ້ແທ້ວ່າ ທັງຄືນເຮົາຢາກໄຫ້ ພວກເຮັດຈັ່ງນີ້ນະ ເຮົາລຸກ ໂອ້ ແມ່ນຫຍັງ ໂອ້ ເຮົາບໍ່ ເຈົ້າຝັນແລ້ວ ເຈົ້າເລີຕິ ແບບໄຫ້ແລ້ວກໍມັນ ໄຫ້ແລ້ວມັນອອກແທ້ ອອກສຽງແທ້ຫັ້ນຕິ. ເຈົ້າຝັນວ່າເຖົ້າອູ່ໄປອາບນ້ຳ ແລ້ວກໍດຶກນ້ຳ ດຶກນ້ຳແລ້ວເສຍ. ເອີ ເຮົາສະດຸ້ງແທ້ວ່າ ເຮົາຢາກໄຫ້ ໂອ້ ເຮົາມັນຄິດສອງຄົນຕະຫຼອດ ຕະຫຼອດ ຕະຫຼອດ ຕັ້ງເຮົາມາຢູ່ນີ້. ກໍຄິດນັ້ນແຫຼະ ທາງໃດກໍເປັນລູກ ຢູ່ພຸ້ນກໍແມ່ນລູກ ທາງນີ້ກໍແມ່ນລູກ. ພວກວ່າ ໂອ້ ພວກວ່າ ຄິດຈະໄດ້ ຄິດມາຍິງ ເຈົ້າຊິບໍ່ດີແຫຼະ ເຈັບຫົວເຈັບຫຍັງ ເຮົາກໍບໍ່ສົນໃຈ. ໂອ້ ແມ່ນລູກກໍແທ້ວ່າ ບໍ່ຄິດຈະໄດ້ ວ່າມີລູກຜູ້ນີ້ອີກ ຄິດຈະໄດ້ວ່າ ຄິດຄືກັນ ໂອ້. ຈະໄດ້ແລ້ວ ກໍພະຍາຍາມຕິດຕໍ່ຫັ້ນແຫຼະ. ລາວບໍ່ໄດ້ໃຫ້ເງິນນຳເຮົາ ບໍ່ໄດ້ໃຫ້ແມ່ນຫຍັງ ເຮົາຄຽດລາວເລີຍ. ຄືລາວສູງອັນນີ້ ລາວສູງອັນນີ້ກໍມີລູກສອງຄົນເດ້ ກໍຢູ່ບ້ານ ໂອ້ ລູກລາວນີ້ໃຫຍ່ໆ ໂອ້ ລູກເຮົານີ້ຍັງນ້ອຍ. ຄົນໜຶ່ງນີ້ໄດ້ 16 ປີ ໜຶ່ງໄດ້ 8 ປີ ໂອ້ ໃຫຍ່ ໂອ້ ລູກເຮົານີ້ຍັງນ້ອຍ ໂອ້. ມື້ນັ້ນລາວກໍຝາກເງິນ ມື້ນັ້ນລາວກໍຝາກເຄື່ອງ ຝາກເຄື່ອງ ຝາກເງິນ ຝາກແພງ ພວກລາວກໍວ່າລາວ ລາວກໍບໍ່ຟັງ ວ່າຝາກກໍຝາກເງິນ ລາວຊື້ຕົວເອງກໍໄດ້. ກໍມີແຕ່ພະຍາຍາມໃຫ້ ມີແຕ່ພະຍາຍາມໃຫ້ຜົວເຈົ້າຊອກເງິນແຫຼະ ຊອກເງິນ ແລ້ວກໍມີແຕ່ພະຍາຍາມ ອັນ ຝາກເງິນໃຫ້ອູ່ກັບອີນຫັ້ນແຫຼະ. ເຖິງວ່າເຈົ້າບໍ່ໄດ້ມາ ກໍພະຍາຍາມແຕ່ຝາກເງິນໃຫ້ເຂົາເຈົ້າຫັ້ນແຫຼະ ເປັນຄ່າຢູ່ຄ່າກິນໃຫ້ເຂົາເຈົ້າຫັ້ນນະ. ເພາະວ່າເຂົາຢູ່ກັບນ້ອງເຈົ້າກໍ ນ້ອງເຈົ້າກໍມີລູກສອງຄົນ ກໍລຳບາກຄືກັນຫັ້ນນະ. ມີແຕ່ພະຍາຍາມຊ່ວຍເຂົາເລື່ອງເງິນນັ້ນແຫຼະ ເລື່ອງອາຫານການກິນເຂົາກໍຢູ່ໄປພໍເຂົາຫັ້ນແຫຼະ ມີຫຍັງເຂົາກໍຊອກກິນ ເພາະມັນເປັນສະຖານະການມັນ ເຮົາປ່ຽນມັນບໍ່ໄດ້ແລ້ວຫັ້ນນະ. ຖ້າເຮົາປ່ຽນມັນບໍ່ໄດ້ ມີແຕ່ເຮົາພະຍາຍາມ. ມື້ນັ້ນ ນ້ອງໃຫ້ຖ່າຍສົ່ງໃຫ້ເບິ່ງ ລາວເປັນຈັ່ງໃດບໍ່ຮູ້ນີ້ ລາວຂຶ້ນຕົກຫ້ວຍ ເອົາບັກລໍໃສ່ຈັ່ງນັ້ນ ຖືກຫ້ວຍ ໂອ້ ອອກເລືອດ ລາວໄຫ້ແທ້ວ່າ ເບິ່ງວ່າສະດຸ້ງແທ້ວ່າ ໂອ້ ເພາະວ່າແມ່ບໍ່ຢູ່ນີ້ເປັນຈັ່ງນັ້ນ ນ້ອງເອົາໄປຊື້ຢາໃຫ້ລາວກິນດີບໍ່ດີ. ຈະສົ່ງສຽງໄປນີ້ ເຮົາສົ່ງໄປແຕ່ບໍ່ໄດ້ ໂທລະສັບລາວເສຍ ເຮົາບໍ່ຮູ້ວ່າໂທລະສັບລາວເສຍ ນ້ອງໂທບອກເຮົາ. ເປັນຈັ່ງໃດເນາະ ໂທຫາແຕ່ບໍ່ໄດ້. ມາຮອດຢູ່ບ້ານກ່ອນວ່າຊິໂທ ນ້ອງເຮົາມີສັດເຮົາ. ກໍມີພະຍາຍາມຕິດຕໍ່ຫາແຫຼະ ຖ້າເຂົາເຈົ້າກັບມາບ້ານກໍມີແຕ່ໂທຫາເອື້ອຍຮ່ວມຫັ້ນ ລອງປາກ ຫຼືວ່າໂທຫານ້ອງເຈົ້າອັນຢູ່ບ້ານຫັ້ນ ມີແຕ່ຖາມຂ່າວໆນຳເຂົາເຈົ້າວ່າເຂົາເຈົ້າເປັນແນວໃດ ເຖິງແມ້ວ່າແບບເຈົ້າບໍ່ໄດ້ໂທຫາເຂົາໂດຍຕົງຫັ້ນນະ ແຕ່ວ່າຄົນບ້ານເຈົ້າຫັ້ນໄປເຮັດສວນກ້ວຍຢູ່ພຸ້ນຫຼາຍ ກໍມີຄົນກັບມາບ້ານ ເຂົາເຈົ້າກໍຊິຖາມຂ່າວໆໃຫ້ເຈົ້າຟັງຫັ້ນ ວ່າເຂົາຢູ່ຈັ່ງໃດ ກິນຈັ່ງໃດຫັ້ນນະ. ກໍມີແຕ່ຖາມຜ່ານອັນນ້ອງເຈົ້າອັນຢູ່ບ້ານຫັ້ນ. ເຮີ້ຍ ປາໂທ້ ຫາວນອນແລ້ວ. ເຮີ້ຍ ເຮີ້ຍ ຫາວນອນແລ້ວ ຫາວນອນແລ້ວເດີ. ເຮົາວ່າແທ້ວ່າຄືເຖົ້າອູ້ນາງອິນ ຄືຊິພໍກັບເຮົານີ້ ມັນໄປອຸ້ມບໍ່ໄດ້ ມັນໄປອຸ້ມກໍບໍ່ໄດ້ ຄົນຈີນຢູ່ນີ້ມາອຸ້ມກໍບໍ່ໄດ້ ມາໃຫ້ແທ້ວ່າ ເລືອກຄົນນະແທ້ວ່າ. ອີພິງນະ ຄົນນີ້ ຢູ່ແຕ່ນຳກັບອັນ ຢູ່ແຕ່ອັນຄົນທີ່ວ່າເປັນພາຍໃນຄອບຄົວຂອງຊຸເຈົ້າແມ່ນນະ ຄົນອື່ນອຸ້ມແລ້ວບໍ່ໄປແມ່ນນະ. ພໍ່ປູ່ແມ່ຍ່າອຸ້ມກໍອຸ້ມຈານນີ້ໜ້ອຍໜຶ່ງ ເຮົານັ່ງຈານນີ້ກໍໄດ້ ເຮົາໄປລາວບໍ່ໄດ້ເຫັນເຮົານີ້ ໄຫ້ແທ້ວ່າ ໂອ້. ເອົາແຕ່ໃຈຕອນນ້ອຍ ເຮົາໄດ້ອາບນ້ຳ ເຮົາອາບກ່ອນ ລາວກໍອາບນຳຫຼັງ ບາງເທື່ອລາວກໍອາບກ່ອນ ຈັ່ງນັ້ນໂອ້. ເຮົາກັບລາວໄປອາບ ໂອ້ ພໍ່ປູ່ແມ່ຍ່າເອົາອອກບໍ່ໄດ້ ໄຫ້ແທ້ວ່າ ມັກໄຫ້ແທ້ວ່າ ເລືອກຄົນລະແທ້ວ່າ. ມື້ນັ້ນແມ່ຍ່າເຮັດເຂົ້າຕົ້ມ ເຮັດເຂົ້າຕົ້ມບໍ່ມີນ້ຳອາບແລ້ວ ແມ່ຍ່າບອກເຮົາໄປຕົ້ມນ້ຳ ເຮົາໄປຕົ້ມໝໍ້ໜ້ອຍ ໝໍ້ຈະດີເລີຍ ໃຫ້ລາວອາບ ອາບນ້ຳແລ້ວ ເຮົາກໍຕົ້ມນ້ຳປະຢູ່ເທິງ ເພາະວ່າແມ່ຍ່າວ່າໃຫ້ລູກລາວສູງອັນນັ້ນອາບ ເອົາເຄື່ອງມາຫຍັງໄປນອນຢູ່ພຸ້ນ ໄປນອນຢູ່ພຸ້ນກັບລາວສູງອັນນັ້ນ ກໍໄປນອນຢູ່ພຸ້ນ ພວກລາວກໍໄປນອນຢູ່ພຸ້ນຄືກັນ. ເຮົາໄປຢູ່ພຸ້ນ ເຮົາອາບນ້ຳແລ້ວ ເຮົາເອົາລາວ ພວກກໍອາບ ເອົາລາວນອນ ໄປນອນຢູ່ພຸ້ນ ລາວໄຫ້ ໄຫ້ແທ້ວ່າ ແທ້ວ່າ ເພາະວ່າຢູ່ພຸ້ນກໍແມ່ນເຮືອນ ຢູ່ນີ້ກໍແມ່ນເຮືອນຄືກັນ ມັນຈະໄດ້ໄຫ້ ເພາະວ່ານຳແມ່ຍ່າ ແມ່ຍ່າວ່າ ລາວບໍ່ເຄີຍໄປນອນນີ້ຈັກ ລາວຢ້ານ ໂອ້. ລາວບໍ່ລຶ້ງບ່ອນນອນ ເດັກນ້ອຍເປັນຈັ່ງນັ້ນແຫຼະ ຖ້າຍ້າຍບ່ອນນອນແລ້ວເຂົາມັກໄຫ້ ເຂົາບໍ່ລຶ້ງບ່ອນນອນ. ມັນ ຈັ່ງນັ້ນ ຄຸ້ນເຄີຍ ວ່າຈັ່ງນັ້ນ. ເດັກນ້ອຍນີ້ສ່ວນຫຼາຍເປັນຈັ່ງນັ້ນແຫຼະ ເຮົາແບບເຄີຍນອນແຕ່ບ່ອນດຽວ ແລ້ວບັດນີ້ເຮົາຍ້າຍບ່ອນນອນ ແລ້ວໄປນອນບ່ອນນີ້ບ່ອນນັ້ນ ແລ້ວເຂົາມັກໄຫ້. ເຮົາ ລາວໄຫ້ແທ້ວ່າ ຕີລາວ ເພາະວ່າ ໂອ້ ຕີລາວເຮັດຫຍັງ ລາວຍັງນ້ອຍ ຕີລາວ ລາວຈະຮູ້ຫຍັງ ຕີ ຢາກນອນຫຼັບແທ້ວ່າ ຢາກນອນ ລາວຈະໄຫ້ແທ້ວ່າ ຜົວກໍບໍ່ໄດ້ນອນ ອຸ້ມລາວ ອຸ້ມລາວກໍໄຫ້ ອຸ້ມກໍໄຫ້ ເຮົາອຸ້ມກໍໄຫ້ ເຮັດຈັ່ງໃດກໍໄຫ້. ມື້ອື່ນເຮົາບໍ່ໄປນອນຢູ່ພຸ້ນ ນອນຢູ່ນີ້ ນອນແຕ່ເຊົ້າເລີຍ ນອນຫຼັບແທ້ວ່າ ໂອ້ ດ່າລາວແທ້ວ່າ. ນັ້ນແຫຼະ ເດັກນ້ອຍນະ ຢູ່ພຸ້ນກໍແມ່ນເຮືອນ ຢູ່ນີ້ກໍແມ່ນເຮືອນຄືກັນ. ທ່ານ ແທ້ວ່າ ເຈົ້າອັນສະຫຼັບໄປນອນບ້ານແມ່ຍ່າແດ່ ໄປນອນບ້ານເຈົ້າຫັ້ນແດ່ ແລ້ວກໍໄປໆມາໆ ເຂົາອີ່ລຶ້ງ ແຕ່ວ່າຖ້າດົນໆ ແລ້ວກໍບໍ່ເຄີຍໄປນອນ ແລ້ວໄປນອນເທື່ອໜຶ່ງຈັ່ງນີ້ນີ້ ເຂົາໄຫ້ພ້ອມບາດແຫຼະ ເຂົາບໍ່ລຶ້ງ. ວ່າຈັ່ງນັ້ນ ຜົວວ່າ ລາວບໍ່ໄດ້ໃຫຍ່ ລາວໄດ້ຍ່າງໃຫຍ່ແລ້ວໄປນອນຢູ່ພຸ້ນ ໂອ້ ລາວບໍ່ຢາກນອນ ໂອ້. ແມ່ນ ພຸ້ນ ຖ້າໄດ້ 2-3 ປີພຸ້ນແຫຼະ ເຂົາຈຶ່ງມີຮູ້ນະ. ດຽວນີ້ໄດ້ປີປາຍແລ້ວເນາະ. ໄດ້ປີປາຍ. ໜ້າຈະ ລາວໄດ້ 8 ເດືອນ. ດຽວນີ້ນະ 8 ເດືອນຫວາ? ໜ້າຈະແມ່ນ ໜ້າຈະແມ່ນ ປະມານ 8 ເດືອນແມ່ນແຫຼະ. ບໍ່ໄດ້ຮອດປີ ເພາະວ່າເຈົ້າເກີດລະແມ່ນ ມັນຈະຮອດປີ ໂອ້ ໄດ້ 10 ເດືອນລູກລາວ. ເຈົ້າເກີດລະແມ່ນຊ່ວງທີ່ວ່າເຮົາກັບບ່າວລີກັບບ່າວດຳໄປຫາອູກັບອີນຢູ່ເມືອງຫັ້ນເນາະ ເຈົ້າເກີດເນາະ. ແມ່ນລະ ແມ່ນລະ ບໍ່ຮອດປີເທື່ອເດ້. ອີ ຖ້າເຈົ້າອີມານະ ພຸ້ນ ຕ້ອງລະດັບລູກເຈົ້າໄດ້ປີ 2 ປີ 2 ປີ 3 ປີພຸ້ນແຫຼະ ເພາະວ່າເດີນທາງນີ້ລູກນ້ອຍນີ້ມັນລຳບາກຫັ້ນນະ. ຢາກໄປແທ້ວ່າ ຄືມື້ນັ້ນແມ່ສ່ຽວກໍມາຢູ່ລາວນີ້ ພໍ່ແມ່ ມື້ຄືນນີ້ ລາວສູ້ກັບເຮົານີ້ກໍໄປເຮືອນລາວນີ້ ແມ່ລາວນີ້ຈະໄປມື້ນີ້ ຊິໄປທາງຄືນມື້ນີ້ ຊິໄປຂີ່ຍົນ ລາວກໍມາຢູ່ນີ້ໂອ ລາວໄປຮັບຢູ່ລາວ ພໍ່ແມ່ລາວກໍມາຢູ່ນີ້ໂອ. ໃຜ? ມື້ຄືນນີ້ເຮົາໄປກິນເບຍ ໄປກິນເບຍ ກິນປາ ໄປກິນເຂົ້າປຸ້ນ ເຮັດເຂົ້າປຸ້ນ ເຮັດຕຳໝີ່ຕຳຫຍັງ ເຮົາໄປກິນ. ຄົນຢູ່ລາວນີ້ຫວາ? ຄົນຢູ່ລາວນີ້ຫວາ? ເອົາຜົວຢູ່ພຸ້ນ ແລ້ວກໍລາວເອົາພໍ່ແມ່ລາວມາຍາມຕິ? ລາວກໍໄປ ລາວໄປຮອດຢູ່ລາວນີ້ ພໍ່ແມ່ລາວກໍມານຳ ລາວໄປເອົາລູກນີ້ ລູກລາວໄດ້ 15 ປີ. ອໍ ຕຳຫຼວດວ່າພໍ່ແມ່ລາວນີ້ໄປສົ່ງ ພໍ່ແມ່ລາວບໍ່ໄປສົ່ງ ຢ້ານຈະບໍ່ເຊື່ອລາວນີ້ ຢ້ານຈະບໍ່ເຊື່ອລາວ ລາວຢູ່ນີ້ໄດ້ 3 ປີ 4 ປີໂອ. ອໍ ລູກລາວນີ້ຄືລູກເຮົານີ້ ເຮົາປະນຳນ້ອງເຮົາຈັ່ງນີ້ແຫຼະ ມື້ໜຶ່ງເຮົາໄປເອົາມາຢູ່ນີ້. ເຂົ້າໃຈແລ້ວ ເຂົ້າໃຈແລ້ວ ພໍ່ແມ່ມານຳຈັ່ງນັ້ນໂອ. ເຂົ້າໃຈແລ້ວ ເຂົ້າໃຈແລ້ວ. ລູກລາວມາຢູ່ນີ້ໃຫຍ່ແລ້ວໂອ ໄດ້ 15 ປີ. ແມ່ນຄົນຢູ່ໃສ? ແມ່ນຄົນຢູ່ຕົ້ນເຜິ້ງ. ອໍ ຄົນຢູ່ຕົ້ນເຜິ້ງ ແລ້ວໄປເອົາຜົວຢູ່ຈີນພຸ້ນ ແລ້ວໄປຢູ່ນຳຜົວພຸ້ນໄດ້ຢູ່. ບໍ່ແມ່ນລາວນະໂອ ລາວຊອກໃຫ້ຜົວເຮົາເອົາເຮົານະໂອ. ອໍ ຕິດຕໍ່ໂອ. ແລ້ວໄປຢູ່ນຳຈີນພຸ້ນໄດ້ຢູ່ ແລ້ວໄປເອົາລູກເຂົາໄດ້ 15 ປີ ລູກເຂົາຢາກໄດ້ 15 ປີ. ເຮົາວ່າລູກລາວນີ້ ລາວບໍ່ມີຜົວນີ້ ຄືຄົນມັນ ຄົນເຮັດຈັ່ງນັ້ນນະ ແມ່ນແຟນກັນນີ້ ບໍ່ເອົາກັນນີ້ ລາວມີລູກແລ້ວ ລາວມີລູກນີ້ ຄືລູກຜູ້ນີ້ແລ້ວ ຄືເຮົານີ້ຍັງຊ່ຳອູ້ແລ້ວ ລາວກໍປະເອົາຄົນຈີນ ແລ້ວກໍມາຢູ່ຈີນຢູ່ນີ້ ມາຢູ່ຈີນນີ້ ລາວກໍມີລູກສາມຄົນແລ້ວ ລາວມີຜູ້ຊາຍສອງ ມີຜູ້ຍິງຄົນໜຶ່ງ ລາວກໍ ລູກລາວກໍໂຮງຮຽນແລ້ວຄົນໜຶ່ງຍັງນ້ອຍ. ລາວລະໄປເອົາລູກຜູ້ໃຫຍ່ຢູ່ບ້ານນີ້ມາ. ເຂົ້າໃຈແລ້ວ. ພໍ່ແມ່ລາວລ້ຽງລາວ ຄືລູກເຮົານີ້ຈັ່ງນັ້ນນະ ເຮົາມີເງິນເຮົາໄປຮັບລາວກໍໄດ້ຈັ່ງນັ້ນ. ເຂົ້າໃຈແລ້ວ ເຂົ້າໃຈແລ້ວ. ແບບວ່າລາວເປັນແມ່ຮ້າງເນາະ ມີລູກເນາະ ແລ້ວດຽວນີ້ລາວເອົາຜົວຈີນເນາະ ເອົາຜົວຈີນຢູ່ພຸ້ນໄດ້ຫຼາຍປີແລ້ວເນາະ. ບໍ່ແມ່ນ ບໍ່ແມ່ນແມ່ຮ້າງ ລາວຕ້ອງບໍ່ມີຜົວຢູ່ລາວນີ້. ໝາຍຄວາມວ່າລາວຫຼິ້ນຜູ້ບ່າວແລ້ວມີລູກເນາະ. ຫຼິ້ນຜູ້ບ່າວແລ້ວກໍມີລູກ ແລ້ວບັດນີ້ມາເອົາຜົວຈີນ ລູກນີ້ປະກັບພໍ່ເຖົ້າແມ່ເຖົ້າຢູ່ລາວເນາະ ແລ້ວໄປຢູ່ນຳຄົນຈີນຢູ່ປະເທດຈີນພຸ້ນເນາະ. ແລ້ວບັດນີ້ ລາວກໍມີລູກສາມຄົນ ຢູ່ພຸ້ນມີລູກສາມຄົນ ແລ້ວລາວຢາກເອົາລູກລາວມາຢູ່ນຳແມ່ນບໍ່? ແລ້ວລາວກໍກັບໄປເອົາລູກລາວມາ. ແຕ່ງໃບແຕ່ງບັດໂອ ແຕ່ງໃບແຕ່ງບັດອຽດໂອ ລາວແຕ່ງໃບແຕ່ງບັດ. ພໍ່ແມ່ລາວວ່າບອກຢູ່ນີ້ 3 ເດືອນ ພໍ່ແມ່ລາວບໍ່ຢາກຢູ່ວ່າ ຢາກໄປ ບໍ່ເຄີຍ ບໍ່ເຄີຍໂອ ລາວຕ້ອງບໍ່ເຄີຍ. ແລ້ວລາວໄປເອົາລູກລາວພຸ້ນມາ ແລ້ວກໍພໍ່ເຖົ້າແມ່ເຖົ້າ ແລ້ວກໍມາສົ່ງຮອດຈີນພີ້. ບໍ່ສົ່ງ ຕຳຫຼວດຢູ່ລາວນີ້ບໍ່ໃຫ້ໄປໂອ ບໍ່ເຊື່ອໂອ ບໍ່ເຮັດໃບລະອຽດໂອ. ເຂົ້າໃຈແລ້ວ ເຂົ້າໃຈແລ້ວ. ລາວໄປຈ້າງຢູ່ລາວນີ້ໄດ້ 3 ປີເອົາລາວນະໂອ. ອໍ ມື້ໜ້າ ຖາມລາວແທ້ວ່າ ມື້ໜ້າເຈົ້າກໍຖາມລາວເບິ່ງວ່າລາວເຮັດຈັ່ງໃດຈຶ່ງຈະໄດ້ພາລູກລາວມານະ. ສົມມຸດວ່າເຈົ້າຢາກພາອູກັບອິນໄປຢູ່ພຸ້ນນັ້ນນະ ເຈົ້າກໍຖາມ. ລາວກໍວ່າຈັ່ງນັ້ນເນາະ ລາວວ່າ ແນມເຮົາຜົວໄປຈ້າງໄດ້ເງິນ ຜົວວ່າໄປຈ້າງໄດ້ເງິນ ລູກຜູ້ຍິງໃຫຍ່ແລ້ວ ຊິໄປຮັບລາວກໍໄດ້ ເຮົາໄປບໍ່ໄດ້. ລາວໄປຮັບນີ້ຄືຜົວລາວນີ້ໄປ ໄປກໍໄວ ລາວໄປນີ້ ຢູ່ນີ້ ຢູ່ວຽງລະໄປ 2 ເດືອນເຕັມໂອ. ຄືພວກລາວນີ້ໄປຮັບບໍ່ໄດ້ໂອ. ໄປຮັບໄດ້ໄວ. ນີ້ພໍ່ແມ່ລາວ ຈັ່ງນັ້ນແຫຼະ ກໍມີແຕ່ໃຫ້ຜົວເຈົ້າຫັ້ນພະຍາຍາມຊອກເງິນຫັ້ນແຫຼະ. ຖ້າເຈົ້າຢາກເອົາອູກັບອິນໄປຢູ່ນຳຫັ້ນນະ ມີແຕ່ພະຍາຍາມຊອກເງິນຫັ້ນ ໃຫ້ມັນໄດ້ຄ່າບັດຄ່າໃບນັ້ນ. ຢາກເອົານາງອິນວ່າ ເຖົ້າອູນີ້ເອົາມາຢູ່ນີ້ ເອົາມາກໍບໍ່ມີໃຜ ບໍ່ມີເມຍໂອ. ຢ້ານຈະບໍ່ມີເມຍ ລາວວ່າຈັ່ງນັ້ນ. ຢູ່ລາວນີ້ຢ້ານຕຳຫຼວດລາວຈະບໍ່ໃຫ້ ບໍ່ໃຫ້ເຂົ້າຢູ່ຈີນໂອ ບໍ່ໃຫ້ເຂົ້າຢູ່ປະເທດຈີນ. ຂະໜາດຜົວເຈົ້າຍັງໄປເອົາເມຍເປັນຄົນລາວເນາະ ແລ້ວຖ້າອູໄປຢູ່ນຳເຈົ້າແລ້ວ ບັດນີ້ບໍ່ມີໃຜແຕ່ງເມຍໃຫ້ເນາະ ເພາະວ່າຢູ່ພຸ້ນມັນແພງເນາະ ຕາມລາວຄິດຫັ້ນເນາະ. ຖ້າເອົາ ຈະເອົາອິນມາ ອິນຫັ້ນຍັງເປັນຜູ້ຍິງ ແຕ່ວ່າຍັງໄດ້ຜົວຢູ່ຫັ້ນນະເນາະ. ໂອ້ຍ ຢູ່ນີ້ກໍມີຄົນຫຼາຍຖາມເຮົາວ່າ ເຮົາໄປຊອກເອົາຄົນລາວໂອ ເຮົາວ່າເຮົາບໍ່ໄປ ວ່າກູຖາມຜົວເຮົາຕະຫຼອດ ຖາມເຮົາຕະຫຼອດ ມາຄົນມາຢູ່ນີ້ຕະຫຼອດ ຕະຫຼອດ ຖາມວ່າຢາກເອົາຄົນລາວໂອ. ເຫັນເຮົາມາຢູ່ນີ້ວ່າຢາກເອົາຄົນລາວຄົນດີ ເອົາຄົນລາວບໍ່ແພງ ວ່າຈັ່ງນັ້ນແຫຼະ. ເອີ ຜົວວ່າລາວຢາກໄປກໍໄປໂອ ເຮົາແຕ່ບໍ່ໄປແຫຼະ ຜົວວ່າຢ້ານຕຳຫຼວດໂອ ຢ້ານຕຳຫຼວດລາວ. ດຽວນີ້ມີຄົນຈີນມາຫາ ບໍ່ຊ່າງເຮັດກໍໄດ້ ບໍ່ຊ່າງເຮັດ ບໍ່ໜຶ່ງຕຳຫຼວດຈັບໂອ. ຈັ່ງນັ້ນໂອ ຜົວບໍ່ຮູ້ໂອ. ດຽວນີ້ນີ້ມີຄົນຈີນຢູ່ຫັ້ນນີ້ມາຫາເຈົ້າຢູ່ເຮືອນຫຼາຍຄົນ ບອກວ່າໃຫ້ເຈົ້ານີ້ຊອກອັນ ມາ ຊອກ ເຂົາເອົາເມຍເປັນຄົນລາວ. ໂອ້ ເຈົ້າເບິ່ງຢູ່ນີ້ກໍບໍ່ມີໃຜ ບໍ່ມີເມຍນີ້ 30 40 ປີໂຕ ບໍ່ມີໃຜມີເມຍເລີຍ ບໍ່ຍອມເລີຍ. 30 40 ປີ ບໍ່ມີຄົນມີເມຍ. ເຮົາວ່ານຳຜົວວ່າ ເຮົາບໍ່ເອົາເຈົ້ານີ້ ບໍ່ມີໃຜເອົາເຈົ້າແຫຼະ. ລາວສູງອັນນັ້ນກໍວ່າຄືກັນ ລາວວ່າບໍ່ມີໃຜເອົາກໍຢູ່ເຮືອນ ບໍ່ມີໃຜເອົານີ້ກໍບໍ່ດີໂອ ຜົວວ່າຈັ່ງນັ້ນນະ. ຜົວຍັງຫົວ ນີ້ຄືຜູ້ເຖົ້າຢູ່ນີ້ ນີ້ຄືຜູ້ເຖົ້າຢູ່ນີ້ກໍຄືກັນນີ້ ບໍ່ມີເມຍນີ້ ມີນ້ອງສາວມາສົ່ງເຂົ້າ ກໍສົ່ງປະຢູ່ນີ້ ລາວກໍໄປເອົາ ໂຕບໍ່ໄປເຂົ້າຢູ່ເຮືອນລາວຈັກເທື່ອ. ເອົາເຂົ້າມາຫຍັງກໍເອົາປະຢູ່ນີ້ ຄືຄົນຕາຍຈັ່ງນັ້ນໂອ ເອົາເຂົ້າຖິ້ມຢູ່ນີ້ ລາວກໍໄປເອົາກິນໂອ ຄືຕຸມຸຕຸມາແຖວເບິ່ງຈັ່ງນັ້ນໂອ ຄົນມີເມຍ ເຮົາວ່ານຳຜົວ ຜົວເບິ່ງວ່າ ໂອ້ ບໍ່ດີຈັ່ງນັ້ນ ລາວກໍບໍ່ມີເມຍໂອ ແຕ່ລາວ ໂອ້ ອາຍຸລາວກໍເຖົ້າແລ້ວໂອ. ເພາະວ່າຄົນຈີນມັນແພງ ເຂົາແຕ່ງກັນຫັ້ນນະ ຄືຜົວເຈົ້າວ່າຫັ້ນແຫຼະ. ຖ້າອູກັບອິນມາຢູ່ນຳນີ້ ເຮົາກໍມີວີຊັດ ວີຊັດອັນຄົນຈີນຄືກັນແຫຼະ ກໍໂທຫາເຮົາຕະຫຼອດວ່າເຮົາບໍ່ມີເມຍຈະມາຮັບເຮົາຢູ່ນີ້ ຜົວວ່າເຮັດຈັ່ງນັ້ນ ເຮົາເຮັດໃບລະອຽດ ເຮັດຈັ່ງນັ້ນລູລີ ມື້ໜຶ່ງຕຳຫຼວດລາວວ່າເຮັດຈັ່ງນີ້ ເຮົາຈະໄປຟ້ອງຕຳຫຼວດໂອ ເຮັດຈັ່ງນີ້ ເຮົາກໍຈະປັກວີຊັດລາວຖິ້ມໂອ. ລາວກໍບໍ່ມີເມຍຄືກັນ ລາວໄດ້ ໂອ້ ວ່າອາຍຸຜົວເຮົາ ຜົວເຮົາໄດ້ ປີນີ້ໄດ້ 30 ກວ່າເຮົາ ລາວໄດ້ 80. ອໍ 80 ກໍເຖົ້າແລ້ວ ໂອ້ ອີສາງຫຍັງ ອີສາງເອົາເມຍຈະໄດ້ ບໍ່ແມ່ນຕິ 80. 80 ໂອ້ ລາວໄດ້ 80 ໂອ້ 80 ປີໂອ້. 80 ປີ ເຖົ້າແລ້ວ ໂອ້ ຊັ້ນ ມໍອີ ອັນນັ້ນແລ້ວ ໂອ້. ໂທຫາເຮົາຕະຫຼອດເລີຍ ເພາະຢ້ານຜົວ ເຫັນຜົວຈະດ່າເຮົາ ວ່າຈະມາຢູ່ນີ້ ຜົວວ່າ ມາ ມື້ໜຶ່ງແມ່ເຮົາຈະຕີລາວ ວ່າເຮົາກໍຄືກັນ ໂອ້ ມັກຫຼິ້ນໂທລະສັບ ມື້ໜຶ່ງຢ້ານວ່າຈະມີຜູ້ບ່າວ ວ່າຈັ່ງນັ້ນ ບາງຄົນ ຜົວວ່າຢູ່ນີ້ບໍ່ມີໃຜມີເມຍ ເຮັດຈັ່ງນັ້ນບໍ່ໄດ້. ເຮົາເອົາຮູບໃສ່ຢູ່ນີ້ ລາວວ່າ ລາວໂທຖາມເຮົາວ່າ ອັນນີ້ແມ່ນຮູບ ແມ່ນລູກເຈົ້າ ເຮົາວ່າບໍ່ແມ່ນ ເຮົາຢາກວ່າລາວ ເອີ ຢາກດ່າວ່າຄົນເຕັມເດີ ລູກແທ້ໆວ່າມັນບໍ່ແມ່ນ ລູກພໍ່ ລູກນ້ອງ ລູກແມ່. ເອີ ຄືຕົວະລາວ ລາວວ່າຄື ຜົວວ່າຄືຕົວະຈັ່ງນັ້ນ ມື້ໜຶ່ງລາວມາດ່າເຈົ້າແຫຼະ ລາວວ່າຈັ່ງນັ້ນເຮົາ ໂອ້ ລາວວ່າ ໂອ້ ຢູ່ລາວນີ້ບໍ່ເອົາເມຍຈະດີບໍ່ດີ ໂອ້ ໂອ້ ຄົນຈີນບັກມີຄົນຫຼາຍແທ້ວ່າບໍ່ມີເມຍ ຜົວວ່າຈັ່ງນັ້ນ ໂອ້ ບໍ່ມີຜູ້ຍິງນີ້ ມີແຕ່ຜູ້ຊາຍຫຼາຍ. ຊາຍຫຼາຍແທ້ ເພາະວ່າຜູ້ຍິງມັນຂຽມ. ຕອນລາວເຂົ້າໂຮງຮຽນນີ້ ລາວເຂົ້າໂຮງຮຽນນີ້ ລາວແຕ່ວ່າ ແຕ່ບໍ່ມີຜູ້ຍິງ ໂອ້ ມີໜ້ອຍໜຶ່ງ ແຕ່ບໍ່ມີຫຼາຍນີ້ ລາວແຕ່ບໍ່ໄດ້ເອົາເມຍຈັ່ງນັ້ນນະ. ຢູ່ເຮືອນຊ່ວຍແຕ່ພໍ່ແມ່ເຮັດວຽກ. ລາວສູງອັນນັ້ນນີ້ ວ່ານຳລາວນະ ລາວນີ້ຈະໄປຢູ່ລາວເນາະ ໄດ້ເອົາເຮົານະ. ດີແລ້ວ ຢູ່ພຸ້ນຖ້ານັ້ນນະ ເຂົາຮັກເຂົາແພງກໍດີແລ້ວ ກໍມີແຕ່ພະຍາຍາມໃຫ້ຜົວຈະຕົກເງິນນັ້ນແຫຼະ. ແຕ່ວ່າເຮົາກໍເຮັດບໍ່ດີໃຫ້ນຳລາວ ໜ້ອຍໜຶ່ງເຮົາກໍຄຽດ ໜ້ອຍໜຶ່ງເຮົາກໍໄຫ້ ເຮົາກໍສະດຸອຸ່ນອິນ ໂອ້ ກໍສະດຸແທ້ວ່າ. ວ່າບັດໜຶ່ງລູກເຈົ້າກໍໃຫຍ່ແລ້ວ ເອີ ນັ້ນ ເຮົາສະດຸ ເຮົາສະດຸຢູ່ລາວນີ້ ອັນລູກຜູ້ນີ້ເຮົາກໍສະດຸ ບໍ່ສະດຸ ເຮົາວ່າ ເຮົາກໍຄືກັນ ເປັນຫຍັງບໍ່ສະດຸ. ທາງໃດກໍເປັນລູກເນາະ. ລາວຈະຢາກເອົາລູກຜູ້ຊາຍອີກ ວ່າຕື່ມຢາກເອົາລູກຜູ້ຊາຍ ເອົາລູກຜູ້ຊາຍແຮ່ງຮັກແທ້ ເອົາວ່າ ວ່າຈັ່ງນັ້ນ. ລາວວ່າເອົາລູກຜູ້ຊາຍຕື່ມ ຮັກແທ້ວ່າ ເອົາຜູ້ຍິງ ຜູ້ຍິງລາວຢາກຮັກນີ້ ຜູ້ຊາຍ ໂອ້ ລາວຮັກແທ້ວ່າ ເຮົາວ່າ ໂອ້ ບໍ່ຢາກເອົາແຫຼະ. ເຈົ້າກໍວ່າ ໂອ້ ຜູ້ໜຶ່ງເອົາຜູ້ຊາຍລະລຳບາກຄືເຈົ້າ ໂອ້ ເຈົ້າບໍ່ໄດ້ເມຍ ຜູ້ໜຶ່ງລູກເຈົ້າກໍບໍ່ໄດ້ເມຍ ໂອ້ ເຈົ້າກໍວ່າຈັ່ງຊີ້. ລາວວ່າຈັ່ງນັ້ນວ່າ ລາວວ່າ ບໍ່ເອົາລູກຜູ້ຊາຍ ມື້ໜຶ່ງຢ້ານເຖົ້າ ຄົນຈີນບໍ່ຄືຄົນລາວ ຢ້ານເຖົ້າ ນີ້ຄົນຈີນນີ້ ມີລູກຜູ້ຊາຍນີ້ຮັກພໍ່ຮັກແມ່ ຮັກພໍ່ຮັກແມ່ ມີລູກຜູ້ຍິງມື້ໜຶ່ງໄປເອົາຜົວ ໂອ້ ເອົາໄກ່ນີ້ ບາງເທື່ອກໍມາ ຍາມບາງເທື່ອກໍຕ້ອງບໍ່ມາ ໂອ້. ເປັນຈັ່ງນັ້ນແຫຼະ ຖ້າໄດ້ເອົາຜົວແລ້ວກໍສ່ວນຫຼາຍຈະໄປຢູ່ນຳຜົວຊີ້ນະ ເບິ່ງແຍງພໍ່ແມ່ຂອງຜົວ ຄືເຈົ້າດຽວນີ້ເນາະ ເອົາແລ້ວກໍໄປຢູ່ນຳຜົວຈັ່ງຊີ້. ສ່ວນຫຼາຍທຳ ແມ່ຍ່າກໍວ່ານຳຜົວເຮົາ ແມ່ຍ່າວ່ານຳເຮົາວ່າ ຢູ່ນີ້ສະບາຍບໍ່ສະບາຍ ວຽກມາຫຍັງກໍບໍ່ເຮັດ ຢູ່ແຕ່ເຮືອນ ຢູ່ລູກສະບາຍ ແຕ່ບໍ່ວ່າຫຍັງ ເຮັດວຽກກໍໄປເຮັດວຽກ ບໍ່ວ່າຫຍັງ ໂອ້ຍ ຄຽດອັນຈັ່ງນີ້ຈັ່ງນັ້ນ ຢາກວ່າໄປຢູ່ລາວເຮັດມາຫຍັງ ໄປຢູ່ລາວມື້ໜຶ່ງ ໄປຕາກແດດມື້ໜຶ່ງດຳ ວ່າຈັ່ງນັ້ນ. ເຂົາກໍວ່າຈັ່ງນັ້ນ ໂອ້ ແມ່ຍ່າກໍວ່າຈັ່ງນັ້ນ ໃຫ້ນຳເຮົາ. ແມ່ຍ່າເຈົ້າກໍຊ່າງວ່າເນາະ. ແມ່ຍ່າກໍຊ່າງວ່າ ໂອ້ ຄືມື້ນັ້ນເຮົາຖຽງກັນໃນເຮືອນ ເຮືອນຢູ່ພຸ້ນເລີຍ ເຮົາເອົາຕົວນັ້ນກວາດເຮືອນ ເຮົາຕີຜົວເຮົາ ເຮົາເອົາມືເຮັດຈັ່ງນີ້ ເສື້ອຂາດເລີຍ ເສື້ອຂາດສອງຜືນເລີຍ. ແມ່ຍ່າມາຮອດວ່າ ໂທ້ໆໆ ສອງຄົນນີ້ເຮັດເປັນຫຍັງ ໂອ້. ເສື້ອມັນຍັງສາຍສະສຸຍ ເຮົາຕີລາວ ໂອ້ ລາວບໍ່ວ່າຫຍັງ ໂອ້ ຢ້ານແມ່ຍ່າຊິຮອດຊິດ່າເຮົາກໍບໍ່ດ່າ. ດີແລ້ວ ວ່ານຳເຮົາວ່າ ເຮົາໄປກິນເຂົ້າ ກິນເຂົ້າ ມື້ໜຶ່ງບໍ່ໄປກິນເຂົ້າ ມື້ໜຶ່ງເຈັບກະເພາະ ເຮົາມັນຜູ້ນີ້ອີກນີ້ ວ່າດ່າຜົວວ່າ ກິນເຂົ້າບໍ່ ໄປກິນເຂົ້າບໍ່ ຊວນເຮົາໄປ ນະ ຜົວກໍຢອກເຮົາແທ້ວ່າ ໄປກິນເຂົ້າ ບໍ່ກິນເຂົ້າ ແມ່ດ່າເຮົາແທ້ວ່າ ເຮົາກໍໄປກິນເຂົ້າຢູ່ນີ້ ເຮົາກິນກໍບໍ່ລົງອີກ ເຮົາກໍສະດຸ້ງ ໂອ້ ອີນີ້ກໍກິນໜ້ອຍໜຶ່ງ ເຮົາກໍໄປນອນແລ້ວ. ຍັງມີແຕ່ອົດທົນນັ້ນແຫຼະ ຕັດສິນໃຈແລ້ວ ຢູ່ພຸ້ນແລ້ວ ໄນ ຍິງນີ້ໄຫ້ແລ້ວ ໄຫ້ແລ້ວ. ນີ້ຍາຍ ໂອ້ ພາກສອງນີ້. ໂອ້ ໂອ້ ຄູ່ສະໝໍ ລູກເຈົ້າຢາກອັນນັ້ນແລ້ວຕິ ລູກເຈົ້າຢາກນົມແລ້ວຕິ ລູກເຈົ້າຢາກນອນແລ້ວຕິ. ຖ້າລູກເຈົ້າຢາກນອນ ເອົາລູກກ່ອນກໍໄດ້ ຍາດ ມື້ໜ້າລາວຄ່ອຍໂທຫາ. ເອີ ບາຍບາຍ ບາຍບາຍເດີ ບາຍບາຍເດີ ບາຍ. ຄຳຮູ້ເດີ ຟັງຄຳແມ່ເດີ. ໂຕນີ້ກໍຄືນ້າຍັດໂທມາ ແລ້ວກະຄູດອຍກັບນ້າຍັດລົມ ກະຖາມຂ່າວເລື່ອງສຸກດິບນີ້ແຫຼະເນາະ ກະຄືລ່າສຸດເນາະ ປະເດັນລ່າສຸດກໍຄືນາງຍັດນີ້ຕິດຕໍ່ຫາລູກບໍ່ໄດ້ປະມານ 3 ເດືອນແລ້ວນະ ບໍ່ຮູ້ວ່າຢູ່ຈັ່ງໃດກິນຈັ່ງໃດນະ ກໍບໍ່ຮູ້ວ່າເປັນນຳໂທລະສັບທີ່ວ່ານ້ອງເຂີຍ ຫຼືວ່ານ້ອງສາວຂອງນ້ອງຢັດຫັ້ນມັນເພບໍ່ ຫຼືວ່າເປັນຈັ່ງໃດຫັ້ນນະ ບໍ່ຮູ້ຂ່າວຄາວຂອງອູກັບອີຫັ້ນນະ ເພາະວ່າຕິດຕໍ່ຫາທາງນ້ອງສາວທີ່ວ່າໄປຢູ່ທີ່ສວນກ້ວຍຈີນ ຢູ່ທີ່ເມືອງເມິງພຸ້ນບໍ່ໄດ້ຫັ້ນນະ ພໍ່ແມ່ພີ່ນ້ອງເນາະ. ກະບໍ່ຮູ້ວ່າຂ່າວຄາວເປັນຈັ່ງໃດ ກະມີແຕ່ສົ່ງສຽງໄປ ສົ່ງສຽງໄປ ແລ້ວກະແຊັດຫາກະບໍ່ໄດ້ ພໍ່ແມ່ພີ່ນ້ອງເນາະ. ຕາມທີ່ວ່າຄູດອຍກັບນ້ອງຢັດລົມກັນຢູ່ໃນຄລິບຫັ້ນແຫຼະເນາະ ກະຄືນ້ອງຢັດກະເປັນຫ່ວງລູກສາວກັບລູກຊາຍຫັ້ນແຫຼະ ກະຄືນ້ອງອູນ້ອງອີນຫັ້ນແຫຼະ ພໍ່ແມ່ພີ່ນ້ອງເນາະ. ແຕ່ວ່າກະຕິດຕໍ່ບໍ່ໄດ້ ກະບໍ່ຮູ້ວ່າເຮັດຈັ່ງໃດ ກະມີແຕ່ໂທຖາມນ້ອງອີກຄົນທີ່ວ່າຢູ່ບ້ານຫັ້ນແຫຼະ. ແຕ່ວ່ານ້ອງອີກຄົນຢູ່ບ້ານຫັ້ນກະຍັງບໍ່ຮູ້ແນ່ໃຈເທື່ອວ່າເປັນຈັ່ງໃດຫັ້ນນະ ພໍ່ແມ່ພີ່ນ້ອງເນາະ. ກະໂອເຄ ພໍ່ແມ່ພີ່ນ້ອງເນາະ ສຳລັບຄລິບນີ້ກະຄືມັນຍາວ ພໍ່ແມ່ພີ່ນ້ອງເນາະ. ກະໂຕທີ່ຄູດອຍກັບນ້ອງຢັດລົມກັນກະມີຫຼາຍເລື່ອງຢູ່ ພໍ່ແມ່ພີ່ນ້ອງເນາະ. ດຽວຄູດອຍຈະໄປລົມແບບລາຍລະອຽດຢູ່ໃນຄລິບໜ້າ ພໍ່ແມ່ພີ່ນ້ອງເນາະ. ເພາະວ່າຢູ່ໃນຄລິບນີ້ກະຄືມັນຍາວໂພດຫັ້ນນະເນາະ. ດຽວລາຍລະອຽດທີ່ວ່າຄູດອຍກັບນ້ອງຢັດລົມກັນວ່າມັນມີເລື່ອງຫຍັງແດ່ເກີດຂຶ້ນຫັ້ນນະ ກະຄືດຽວຄູດອຍຈະໄປອະທິບາຍຢູ່ໃນຄລິບໜ້າ ພໍ່ແມ່ພີ່ນ້ອງເນາະ. ເພາະວ່າຄລິບນີ້ກະຄືມັນຍາວແລ້ວຫັ້ນນະເນາະ. ກະຈະປະມານນີ້ເນາະ ສຳລັບຄລິບນີ້ເນາະ. ສຸດທ້າຍນີ້ຄູດອຍກະຂໍອວຍໄຊອວຍພອນເນາະ ໃຫ້ໝົດທຸກຄົນທີ່ວ່າເຂົ້າມາເບິ່ງຄລິບນີ້ເນາະ ຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ. ຄິດສິ່ງໃດ ປາດຖະໜາສິ່ງໃດ ກະຂໍໃຫ້ສົມດັ່ງໃຈປາດຖະໜາເນາະ. ສຳລັບຄລິບນີ້ຄູດອຍຕ້ອງຂໍຕົວລາໄປກ່ອນ. ສະບາຍດີ.